ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ທີ່ຮັກແພງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີ. ສະບາຍດີຊ່ວງເດືອນເທດສະການສົງການພີ່ນ້ອງເອີຍ ເດືອນປີໃໝ່ເນາະ. ອັນນີ້ກໍຊິເປັນຊ່ວງປີໃໝ່ລາວ ປີໃໝ່ໄທເນາະ ກຳລັງພີ່ນ້ອງເອີຍ ນັບມື້ເນາະ ນັບມື້ນັບວັນນັບເວລາມາ. ມື້ນີ້ກໍເປັນວັນທີ 10 ແລ້ວເນາະ ເຫຼືອອີກສອງສາມມື້ກະແມ່ນເນາະ. ຫຼາຍຄູ່ຫຼາຍຄົນເພິ່ນກະຈັດງານໄປແລ້ວນຳກະມີໄດ໋ ແບບວ່າເຂົາເຈົ້າຈັດງານແບບວ່າຫົດນ້ຳດຳຫົວຫຍັງປະມານນັ້ນແຫຼະເນາະ. ຫົດນ້ຳດຳຫົວຜູ້ຫຼັກຜູ້ໃຫຍ່ຊ່ວງປີໃໝ່ລາວປີໃໝ່ໄທຫັ້ນແຫຼະ. ແຕ່ວ່າທາງເຮົານີ້ກໍຍັງບໍ່ໄດ້ຢຸດພີ່ນ້ອງເອີຍເນາະ ຍັງອອກໄປຫາຜູ້ສາວໂສດຄືເກົ່າຫັ້ນແຫຼະ ໄປຖ່າຍຜູ້ສາວໂສດເນາະ ສຳພາດຜູ້ສາວໂສດ. ມື້ນີ້ກະມາພົບມາພໍ້ກັນຄືເກົ່າເນາະ ພາມາຫາຜູ້ສາວໂສດອີກຄົນໜຶ່ງເນາະ. ກັບເຂົ້າມາອັບເດດເພິ່ນອີກເທື່ອໜຶ່ງພີ່ນ້ອງເອີຍເນາະ ວ່າເປັນແນວໃດ ແບບວ່າສະຖານະເນາະ ຫົວຈິດຫົວໃຈເພິ່ນຍັງວ່າງຍັງໂສດຄືເກົ່າບໍ່ເນາະ. ໜຸ່ມໆທີ່ເຄີຍລົມເຄີຍຄຸຍເດ້ ຍັງລົມຍັງຄຸຍກັນຢູ່ບໍ່? ອັນນີ້ກໍຝາກເປັນກຳລັງໃຈໃຫ້ເດີພີ່ນ້ອງເດີເນາະ ຝາກກົດໄລກົດແຊ. ສຳລັບຜູ້ສາວໂສດຄົນນີ້ກໍຊິເປັນຜູ້ສາວສ່ຳນ້ອຍຫັ້ນແຫຼະເນາະ ໜ້າຊິຖືກອົກຖືກໃຈແບບໜຸ່ມໃຫຍ່ຫຼາຍໆຄົນນັ້ນແຫຼະເນາະ ທີ່ວ່າມັກ ແລະກະຊອບຜູ້ສາວສ່ຳນ້ອຍເນາະ ກໍແນະນຳໃຫ້ເລີຍ ສຳລັບນ້ອງສາວລາວຄົນນີ້ເນາະ. ບໍ່ຫຼາຍຢ່າຫ່າງພີ່ນ້ອງເອີຍເນາະ ໄປພົບໄປພໍ້ ແລ້ວກໍໄປທຳຄວາມຮູ້ຈັກນ້ອງເພິ່ນພ້ອມໆກັນ. ເປັນຜູ້ສາວລາວຂຶ້ນໃໝ່ ກຳລັງເປັນຕາຮັກຕາແພງພີ່ນ້ອງເອີຍເນາະ. ນີ້ແຫຼະພີ່ນ້ອງເອີຍເນາະ ສຳລັບຜູ້ສາວໂສດເຮົາກໍດີ ເປັນຈັ່ງໃດພີ່ນ້ອງເອີຍ ໜ້າຕາເຮັດຈິ້ມລິ້ມຢູ່ເນາະ. ເອົາ ໂດຍສະບາຍດີເນາະ. ສະບາຍດີ. ມາເຈີກັນອີກເທື່ອໜຶ່ງເນາະ ສຳລັບຜູ້ສາວໂສດ ສາວລາວເປີດໃຈພີ່ນ້ອງເອີຍ ນີ້ກໍດີເນາະ ຫວນກັບແບບວ່າໂຄຈອນມາເຈີກັນອີກຄັ້ງໜຶ່ງ. ເປັນຈັ່ງໃດນ້ອງຫຼ້າ ດຽວນີ້ສະພາບຈິດໃຈ ສະຖານະຫົວໃຈນີ້ ຍັງວ່າງຄືເກົ່າ. ຍັງວ່າງຄືເກົ່າ. ໂດຍ. ຕັ້ງແຕ່ແບບວ່າເຄີຍສຳພາດມານີ້ ເຄີຍມີແບບໜຸ່ມໆນີ້ເພິ່ນມາຢ້ຽມມາຢາມເຖິງທີ່ນີ້ຈັກຄົນນ້ອງຫຼ້າ ມີຢູ່ບໍ່? ຍັງບໍ່ມີ. ບໍ່ມີເນາະ. ໂດຍ. ບໍ່ມີໃຜແບບວ່າກ້າພໍເນາະ ເອົາງ່າຍໆຊະ ບໍ່ມີໃຜກ້າພໍ ແລ້ວກໍບໍ່ມີໃຜແບບວ່າໃຈເກີນຮ້ອຍຫັ້ນນະພີ່ນ້ອງເອີຍ ມີແຕ່ເວົ້າຊື່ໆ ແຕ່ວ່າບໍ່ມາ. ແຕ່ວ່ານັດໃຫ້ໄປຫານີ້ມີຢູ່ບໍ່? ມີ. ບັດໃຫ້ໄປຫານີ້ມີເນາະ. ໂດຍ. ແຕ່ນ້ອງກໍບໍ່ໄດ້ຮັບປາກບໍ່? ແບບວ່າຄຸຍກັນໄດ້ມື້ໜຶ່ງກໍຢາກໃຫ້ໄປຫາແລ້ວ. ໂອ້ ໃຈຮ້ອນຂະໜາດເນາະ. ໂດຍ. ປາດໂທ້ ສະບັດເຈີໜຸ່ມໃຈຮ້ອນແທ້ບັດນີ້ ຄຸຍກັນມື້ໜຶ່ງກໍຢາກໃຫ້ໄປຫາແຫຼະ ແທນທີ່ເຈົ້າຂອງນີ້ຊິຢາກມາຫາຜູ້ສາວ ຢາກໃຫ້ຜູ້ສາວໄປຫາ. ອັນນີ້ແຫຼະເຂົາຮຽກວ່າຄົນເຮົາຮູ້ໜ້າຮູ້ໃຈກໍແມ່ນ ແຕ່ຄິດອີກມຸມໜຶ່ງກໍເຂົາຢາກລອງໃຈນ້ອງ. ໂດຍ. ເຂົາຢາກລອງໃຈແບບໃດບໍ່ຮູ້ວ່າ ໜຶ່ງ ຄືເຮົານີ້ຊິໃຈງ່າຍບໍ່ຫັ້ນນະ ຊິເຫັນແກ່ຢາກໄດ້ບໍ່ແບບນີ້ນະ. ບາງທີແບບເຂົາສະເໜີມາຫັ້ນນະ ທີ່ຈິງບໍ່ຮູ້ວ່າເຂົາຊິສະເໜີມາແບບສະເໜີເລື່ອງຈິງບໍ່ ຫຼືວ່າຢາກລອງໃຈເຮົາ ຢາກຕົວະເຮົາຊື່ໆຫັ້ນນະ. ບາງທີຄົນເຮົາມັນກໍ ມັນມີຫຼາຍຮູບແບບພີ່ນ້ອງເອີຍເນາະ. ບາງຄົນກໍຄຸຍໂວ້ໂອ້ອວດກໍມີ ແຕ່ທີ່ຈິງແລ້ວບໍ່ມີຄືຢ່າງເວົ້າກໍມີ. ເພາະວ່ານີ້ກໍເຈີມາຫຼາຍນະ ສຳລັບເຄີຍໄປສຳພາດຜູ້ສາວນີ້ເນາະ ສຳລັບໜຸ່ມທີ່ມາຫຼອກສາວລາວນີ້ ແບບວ່າມາຄຸຍໂມ້ຫັ້ນນະພີ່ນ້ອງ ກໍເຈີມາຫຼາຍຄົນເນາະ. ອັນນີ້ກໍດີ ກໍລະວັງໄວ້ສຳລັບນ້ອງເພິ່ນກໍດີເນາະ ເພາະວ່າກຳລັງເປັນແຊະເປັນສາວໃຫ້ເນາະ ລະວັງໄວ້ໄດ້ໄປ ຈັກໜ້ອຍບັດເຂົາຮຽກວ່າອີ່ຫຍັງເກາະ ເຂົ້າຖ້ຳເສືອແລ້ວອອກຍາກເດ້ ເຫຍື່ອຊິໄປຫາເສືອ ມັນບໍ່ໄດ້ເດ້ ຈັກລອດຍາກເພີ່ມຂຶ້ນ. ຂໍອະນຸຍາດເນາະ ຖາມຊື່ນ້ອງເພິ່ນອີກເທື່ອໜຶ່ງເນາະ ເພື່ອວ່າໃຫ້ທາງ FC ທາງຜູ້ໃໝ່ຫັ້ນແຫຼະ ເພິ່ນໄດ້ຮັບຮູ້ນຳ. ນ້ອງຊື່ວ່າຈັ່ງໃດນ້ອງຫຼ້າ? ຊື່ມິນຕາ. ໂອ້ ນ້ອງມິນຕາ. ໂດຍ. ປັດຈຸບັນອາຍຸຈັກປີນ້ອງມິນຕາ? 19 ປີ. 19 ປີ ພີ່ນ້ອງເອີຍ 19 ປີ. ເຄີຍຮຽນໜັງແສະໜັງສືບໍ່? ກັນເຫຍື່ອຊິແລ່ນໄປເຂົ້າປາກເສືອຫັ້ນນະເນາະ. ໂດຍ. ມັນຢາກລອດຍາກ ບໍ່ແມ່ນຫຍັງດອກ. ອັນນີ້ສຳລັບ FC ຄົນໃໝ່ເດີ ທີ່ເຂົ້າມາຕິດຕາມເດີ ເຮົາກໍຊິສອບຖາມນ້ອງເພິ່ນຄືເກົ່າເນາະ ຢ້ານວ່າເພິ່ນບໍ່ຮູ້ຊື່ສຽງລຽງນາມຂອງນ້ອງເພິ່ນເນາະ ແລ້ວກະອາຍຸອານາມຂອງນ້ອງເພິ່ນ ເພາະວ່າຄົນຕິດຕາມບ່າວລາວນີ້ກະເພີ່ມມານັບມື້ພີ່ນ້ອງເອີຍ ເ ພີ່ມມາເລື້ອຍໆເດ້ ບໍ່ແມ່ນມັນຊິລົດລົງເດ້ ກົດຕິດຕາມນະ ມັນນັບມື້ເພີ່ມຂຶ້ນ. ຂໍອະນຸຍາດເນາະ ຖາມຊື່ນ້ອງເພິ່ນອີກເທື່ອໜຶ່ງເນາະ ເພື່ອວ່າໃຫ້ທາງ FC ທາງຜູ້ໃໝ່ຫັ້ນແຫຼະ ເພິ່ນໄດ້ຮັບຮູ້ນຳ. ນ້ອງຊື່ວ່າຈັ່ງໃດນ້ອງຫຼ້າ? ຊື່ມິນຕາ. ໂອ້ ນ້ອງມິນຕາ. ໂດຍ. ປັດຈຸບັນອາຍຸຈັກປີນ້ອງມິນຕາ? 19 ປີ. 19 ປີ ພີ່ນ້ອງເອີຍ 19 ປີ. ເຄີຍຮຽນໜັງສຽນໜັງສືບໍ່? ໂດຍ ເຄີຍ. ຈົບ ມ.7 ບໍ່? ຫາກໍຈົບ ມ.6 ອອກ. ຈົບ ມ.6 ອອກກ່ອນ. ໂດຍ. ຄິດວ່າຊິຮຽນໃຫ້ຈົບ ມ.7 ເລີຍກໍບໍ່ຈົບເນາະ ເຫຼືອອີກອຶດໃຈໜຶ່ງກໍຈົບ ມ.7. ເປັນຫຍັງຄືໄດ້ອອກກ່ອນນ້ອງຫຼ້າ? ມັນບໍ່ຄ່ອຍມີເງິນຮຽນຕໍ່. ຄ່າໃຊ້ຈ່າຍຫຼາຍ. ບໍ່ຄ່ອຍມີເງິນຮຽນຕໍ່. ໂດຍ. ໃນໃຈກໍຄິດຢູ່ບໍ່ວ່າຢາກໃຫ້ມັນຈົບ ມ.7? ຄິດ. ຈົບ ມ.6 ນີ້ເຂົາໄດ້ໃບປະກາດໃຫ້ເຮົາຢູ່ບໍ່ນ້ອງຫຼ້າ? ບໍ່ໄດ້. ບໍ່ໄດ້ເນາະ. ໂດຍ. ອັນນີ້ຊິຖາມແບບພໍເປັນຄວາມຮູ້ເດີ ບາງທີແບບວ່າລຸ້ນເອື້ອຍລຸ້ນອ້າຍນ້ອງນະ ເຄີຍຮຽນມາແລ້ວ ສົມມຸດເຮົາຈົບ ມ.6 ນີ້ ເຮົາໄປຊື້ເອົາໃບປະກາດ ມ.7 ໄດ້ບໍ່ນ້ອງ? ແບບນີ້ໄດ້ຢູ່ບໍ່? ມັນກໍໄດ້ ແຕ່ວ່າກໍຕ້ອງໃຊ້ເງິນຫຼາຍ. ໄດ້ຄືກັນເນາະ. ໂດຍ. ໄດ້ຄືກັນເດີພີ່ນ້ອງເດີ ນີ້ກໍດີ ໄດ້ຄືກັນ ກໍຊິໃຊ້ເງິນຫຼາຍແດ່ຈັກໜ້ອຍເນາະ. ໂດຍ. ກໍບໍ່ເປັນຫຍັງພີ່ນ້ອງເອີຍເນາະ ຈົບອອກມາຊ່ອຍວຽກພໍ່ແມ່ເນາະ. ໂດຍ. ປັດຈຸບັນນີ້ນ້ອງເຮັດຫຍັງນ້ອງມິນ? ຂາຍເຄື່ອງຊ່ອຍແມ່. ຂາຍເຄື່ອງຊ່ອຍແມ່. ໂດຍ. ກໍພໍໄດ້ຢູ່ບໍ່? ບາງມື້ກໍໄດ້ຂາຍ ບາງມື້ກໍບໍ່ໄດ້ຂາຍ. ໂອ້ ອີງຕາມເສດຖະກິດບ້ານເຮົາເນາະ. ແມ່ນ. ຄົນມັນໜ້ອຍພີ່ນ້ອງເອີຍ ຮ້ານຄ້າມັນຫຼາຍ ກໍຕ້ອງເຂົ້າໃຈຕົງນີ້ເນາະ. ກໍເປັນກຳລັງໃຈໃຫ້ນ້ອງເພິ່ນ ໃຄແຕ່ວ່ານ້ອງມິນຕານີ້ ແບບວ່າບໍ່ມີຜູ້ແບບວ່າມາໃຊ້ເງິນຊ່ອຍ ເປັນລູກສາວດຽວແມ່ນບໍ່? ແມ່ນ. ແດ່ພີ່ນ້ອງ ນ້ອງເພິ່ນເປັນລູກ ບໍ່ມີເອື້ອຍ ບໍ່ມີອ້າຍ ບໍ່ມີນ້ອງ ອັນນີ້ແບບວ່າມາໃຊ້ເງິນຊ່ອຍກັນແນວນີ້ຫັ້ນນະ. ຖ້າວ່າໄດ້ມາແສນໜຶ່ງແນວນີ້ກະ ນ້ອງກໍໄດ້ເກັບ ຫຼືວ່າໄດ້ໃຊ້ຜູ້ດຽວ ຫຼືວ່າແບ່ງກັນກັບພໍ່ກັບແມ່ແບບນີ້ນະ ມັນກະຄ່າໃຊ້ຈ່າຍມັນກະຊິບໍ່ຫຼາຍ. ກະຄິດຢາກມີພີ່ມີນ້ອງຢູ່ບໍ່ນ້ອງມິນ? ແບບອ້າຍເອື້ອຍນ້ອງນີ້? ແມ່ນ ຄິງໆເຮົານີ້ນະ. ຢາກ. ກະຢາກເນາະ. ໂດຍ. ແຕ່ວ່າໂຕນ້ອງກໍແບບວ່າເຮົາເຄີຍຢູ່ແບບນີ້ແຫຼະ ມັນກໍຊິນແລ້ວ. ແມ່ນ. ເນາະ ມັນຊິນແລ້ວ ແລ້ວກໍຢູ່ໄດ້ເນາະ. ເພາະວ່າສ່ວນມາກກໍຊິເອົາແບບພີ່ນ້ອງ ລູກປ້າລູກລຸງແນວນີ້ເນາະ. ໂດຍ. ເປັນພີ່ນ້ອງເຈົ້າຂອງຫັ້ນນະ ນັບຖືໄປຈັ່ງຊັ້ນ. ຈົບມາໄດ້ຈັກປີແລ້ວນ້ອງຫຼ້າ? ຍັງບໍ່ຮອດປີ ນ້ອງຫາກໍອອກ. ຍັງບໍ່ທັນຮອດປີ. ເທົ່າໃດ ນ້ຳໜັກນ້ອງມິນນີ້ເທົ່າໃດນີ້? 48. 48. ໂດຍ. ກິໂລເນາະ. ບໍ່ໜັກປານໃດພີ່ນ້ອງເອີຍ ບໍ່ສ່ຳຮອດເຂົ້າສານກະສອບໜຶ່ງຊ້ຳ ເຂົ້າສານກະສອບໜຶ່ງຍັງ 50 ໂລພຸ້ນ 48 ໂລນີ້ ໂອ້ ສຳລັບໜຸ່ມໃຫຍ່ນີ້ຢ້ານອຸ້ມໄດ້ສະບາຍຢູ່ ຢ້ານອຸ້ມຢ້ານອອງນ້ອງໄດ້ສະບາຍພີ່ນ້ອງເອີຍ. ຄືມື້ນີ້ກໍຊິອອກມາເປີດໃຈເນາະ. ໂດຍ. ເປີດໃຈຢາກລົມຢາກຄຸຍຜູ້ບ່າວທາງໃດນ້ອງຫຼ້າ? ທາງໄທ ທາງລາວກໍໄດ້. ທາງໄທທາງລາວເນາະ. ໂດຍ. ອໍ ໄດ້ເບິດເນາະ ຜູ້ບ່າວລາວຜູ້ບ່າວໄທໄດ້ເບິດເພິ່ນວ່າພີ່ນ້ອງເອີຍ. ເລື່ອງອາຍຸອານາມບັດນີ້ຊິຈຳກັດຢູ່ບໍ່? ຈຳກັດ ເອົາ 50 ລົງມາ ຫາ 30. 50 ຮອດ 30 ເດີພີ່ນ້ອງເດີເນາະ ຫຼືວ່າ 30 ປີຂຶ້ນໄປຮອດ 50 ເນາະ. ໂດຍ. ຄັນເຖົ້າກວ່າບັດຢ້ານແບບວ່າມັນຊິຫ່າງເຫີນກັນເກີນໄປນະພີ່ນ້ອງເອີຍ ອາຍຸມັນຊິຫ່າງກັນເກີນກະຢ້ານຊາວບ້ານ ຫຼືວ່າຢ້ານໝູ່ຄູ່ພີ່ນ້ອງເຂົາມາບູລີ ເອີຍ ຄືໄດ້ຜົວແກ່ຜົວເຖົ້າແທ້ ຈັ່ງຊັ້ນຈັ່ງຊີ້. ເອົ້າ ຜົວແກ່ຜົວເຖົ້າກໍເພິ່ນແບບວ່າມີເງິນມີທອງເດ້ ສາມາດທີ່ຈະລ້ຽງດູເຮົາໄດ້ເດ້. ນ້ອງມິນກໍຢາກຕົກຖັງເຂົ້າສານຢູ່ບໍ່? ແບບວ່າເປັນໜູຕົກຖັງເຂົ້າສານຫັ້ນນະ ກິນເທົ່າໃດກໍບໍ່ເບິດ. ຢາກ. ເນາະ ກິນເທົ່າໃດກໍບໍ່ເບິດ ໃຊ້ເທົ່າໃດກໍບໍ່ເບິດ. ອັນນີ້ຄືແບບ ມັນກໍຂຶ້ນຢູ່ກັບດວງເຂົາຄືກັນເດ້ເນາະ ດວງໃຜດວງມັນພີ່ນ້ອງເອີຍ. ບາງຄົນຜູ້ເຂົາດວງດີເຂົາກໍ ເຂົາປຽບທຽບຫັ້ນນະ ຄ້າຍໆວ່າໜູຕົກຖັງເຂົ້າສານ. ຖັງບັດຖັງໃຫຍ່ແດ່ນະ ມັນກໍເລີຍກິນບໍ່ເບິດຈັກເທື່ອຫັ້ນນະ. ພີ່ນ້ອງເອີຍເນາະ ອາຍຸກໍປະມານ 30 ປີ ຮອດ 50 ທາງນ້ອງເພິ່ນວ່າເນາະ ກໍທັກມາຈີບມາຄຸຍ ພີ່ນ້ອງເອີຍເນາະ ມາໂອ້ມາລົມກັບນ້ອງເພິ່ນໄດ້. ຂໍ້ມູນການຕິດຕໍ່ເດ້ ສາມີຫຍັງແດ່ນ້ອງຫຼ້າ? ມີລາຍ ມີເຟສ. ມີເຟສກັບລາຍເນາະ. ໂດຍ. ອັນນີ້ຄືສະດວກແຈກເລີຍເນາະ. ແມ່ນ. ສະດວກແຈກເລີຍເພິ່ນວ່າ. ກໍລະນີທີ່ອອກມາເປີດໃຈແບບນີ້ ທາງພໍ່ແມ່ເພິ່ນກໍໜ້າຊິຮັບຮູ້ນຳເນາະ. ໂດຍ. ໜ້າເພິ່ນຊິເຫັນດີນຳເນາະ. ແມ່ນ. ເພິ່ນຢາກໄດ້ແບບວ່າລູກເຂີຍບໍ່ຈັກ ພີ່ນ້ອງເອີຍເນາະ ມາຫາເງິນຫາຄຳ ຫຼືວ່າລູກສາວຜູ້ດຽວນີ້ໃຊ້ເງິນເກັ່ງບໍ່ຈັກ ເພິ່ນລ້ຽງບໍ່ໄຫວແລ້ວບໍ່ຈັກ ຢາກຫາຄົນມາລ້ຽງຊ່ອຍບໍ່ຈັກເດ້ເນາະ. ລູກສາວຫຼ້າກໍຢູ່ນີ້ ລູກສາວກົກກໍຢູ່ນີ້ນະພີ່ນ້ອງ. ແມ່ນບໍ່ນ້ອງມິນ? ແມ່ນ. ຄິດວ່າ ອັນນີ້ເດີ ຖາມແບບວ່າຈາກຄວາມໃນໃຈຂອງນ້ອງ ຈາກຄວາມຮູ້ສຶກເລີຍ ຄິດວ່າຖ້າວ່າຄົບໄປແລ້ວ ຄຸຍໄປແລ້ວນີ້ ຊິສະຫຼະໂສດໄດ້ເລີຍບໍ່ນ້ອງ ຫຼືວ່າຈັ່ງໃດ? ພ້ອມສະຫຼະໂສດ. ພ້ອມເນາະ. ໂດຍ. ພ້ອມສະຫຼະໂສດເລີຍພີ່ນ້ອງເອີຍ. ປາດໂທ້ ຄ່າສິນສອດທອງໝັ້ນນີ້ ບໍ່ທັນໄດ້ເວົ້າເຖິງເດີພີ່ນ້ອງເດີ ຕົວນີ້ບໍ່ທັນໄດ້ເອີ່ຍເຖິງເນາະ. ໜຶ່ງມານີ້ນ້ອງເປັນລູກສາວຜູ້ດຽວອີກ ຊິໄປຊິມາທາງໃດກໍຍາກ ຕ້ອງໄດ້ຢູ່ແບບວ່າດູແລ ແລ້ວກໍຢູ່ເປັນແບບວ່າແນວໃດ ເປັນກຳລັງແຮງກຳລັງໃຈໃຫ້ພໍ່ໃຫ້ແມ່ແບບນີ້ຫັ້ນນະ. ຫຼືຊິໄປໆມາໆນີ້ກໍໜ້າຊິໄດ້ຢູ່ຊ່ວງນີ້ ພໍ່ແມ່ເພິ່ນຍັງແຂງແຮງເດ້. ໂດຍ ເນາະ. ຖ້າວ່າເພິ່ນແກ່ໂຕໄປແລ້ວກໍບໍ່ມີຜູ້ເບິ່ງຜູ້ແຍງ ແລ້ວກໍລູກຫັ້ນແຫຼະຊິໄດ້ຢູ່ນຳເພິ່ນຫັ້ນນະເນາະ. ໂດຍ. ນ້ອງມິນເຄີຍໄປຫາເງິນທາງໃດຢູ່ບໍ່? ຕອນນີ້ນ້ອງຍັງບໍ່ໄດ້ໄປຫາເງິນທາງໃດ ວ່າ ຕອນນີ້ອອກຮຽນແລ້ວວ່າຊິເຮັດບັດໄປໄທ. ໂດຍໆ ໄປ ເຮັດວຽກ. ໂອ້ ຄິດວ່າຢາກໄປໄທເນາະ. ໂດຍ. ເຄີຍໄປແລ້ວບໍ່? ຍັງບໍ່ເຄີຍໄປເລີຍ. ເຄີຍໄປຈັກເທື່ອເນາະ? ໂດຍ. ເຄີຍຄິດໄວ້ວ່າຢາກໄປ? ແມ່ນ. ນ້ອງຄິດວ່າຊິໄປເຮັດງານຫຍັງ? ສົມມຸດວ່າງານໃນໃຈຂອງນ້ອງ ຖ້າວ່າໄປນະ ສົມມຸດວ່າໄປນີ້ ຢາກໄປເຮັດງານຮ້ານອາຫານ. ມັກໄປທາງດ້ານນີ້ເນາະ. ໂດຍ. ງານຮ້ານອາຫານພີ່ນ້ອງເອີຍ ຮ້ານອາຫານນີ້ກະຖືກບ່ອນດີກະດີໄປເດ້ນ້ອງຫຼ້າເອີຍ ຖ້າຖືກບ່ອນບໍ່ດີກະ ປາດໂທ້ ມັນຫຼາຍຢ່າງພີ່ນ້ອງເອີຍ. ໜຶ່ງມາ ຄືຮ້ານອາຫານນີ້ ສິ່ງສຳຄັນເລີຍຄືຜູ້ຮ່ວມງານນຳກັນນັ້ນແຫຼະ ໝູ່ຄູ່ທີ່ເຮັດງານນຳກັນນັ້ນແຫຼະ. ຕົວນີ້ໄດ໋ ອິດສາລິດສະຍາກັນ ສຳຄັນສຸດໆ. ນາຍຈ້າງນີ້ກະຮອງລົງມາຄືນາຍຈ້າງ ອັນດັບໜຶ່ງເລີຍຄືໝູ່ຄູ່ທີ່ເຮັດງານນຳກັນ ເຂົາຢ້ານໄດ້ລື່ນກັນຫັ້ນນະ ປະມານນີ້. ຖ້າຖືກວ່າດີແລ້ວກະດີໄປ. ໂດຍ. ມັນເປັນແນວນັ້ນ ສະໄໝຄູ່ມື້ນີ້ນະ ເຂົາຢູ່ນຳກັນແບບເປັນພັກເປັນພວກຫັ້ນນະ ເປັນເສັ້ນເປັນສາຍກະແມ່ນພີ່ນ້ອງເອີຍ. ຫຼືບາງທີນີ້ຖ້າວ່ານ້ອງເຂົ້າໄປ ແບບວ່າເຂົ້າໄປທີຫຼັງແລ້ວຊິໄປດັງກວ່າຄົນກ່ອນນີ້ກະ ໂອ້ ຢູ່ຍາກອີກ ອັນນີ້ກະຢູ່ບໍ່ໄດ້ອີກ ມັນເປັນແນວນັ້ນ. ກະບໍ່ເປັນຫຍັງເນາະ ອັນນີ້ຄືເວົ້າເລື່ອງຂອງອະນາຄົດ ກະບໍ່ແນ່ວ່າບາງທີນ້ອງກະຊິໄດ້ໄປ ບາງທີກະບໍ່ໄດ້ໄປ. ຖ້າເກີດວ່າມີຄົນແບບວ່າມາຊັບພອດດູແລ ກະບໍ່ໜ້າຊິໄດ້ໄປ ຫຼືເພິ່ນຢາກໃຫ້ໄປຢູ່ນຳເພິ່ນແນວນີ້. ອ້າວ ສົມມຸດວ່າເພິ່ນມີງານດີໆນີ້ ຫຼືວ່າເປັນເຈົ້າຂອງກິດຈະການເອງຫັ້ນນະນ້ອງ ຢາກໃຫ້ນ້ອງນີ້ໄປຢູ່ນຳ ໄປເຮັດວຽກນຳແນວນີ້ ຊິດູແລ ແລ້ວກະເທກແຄ ແລ້ວກະໃຫ້ເງິນເດືອນເປັນກໍລະນີພິເສດແບບນີ້ ນ້ອງຊິໄປໄດ້ບໍ່? ແຕ່ຖ້າຄຸຍກັນແລະເຮັດສະໜິດສະໜົມແບບເຊື່ອໃຈກັນໄດ້ ນ້ອງກໍຊິໄປ. ໂອ້ ໂດຍ ອັນນີ້ອ້າຍໃຫ້ນ້ອງແບບພິເສດເລີຍເດີ ກໍລະນີພິເສດເລີຍ. ໂດຍ. ເພາະວ່າເປັນຄົນພິເສດແດ່ຫັ້ນນະ ແບບນີ້ ມັນກໍຕ້ອງຄຸຍກັນກ່ອນເນາະ. ໂດຍ. ຕ້ອງຄຸຍກັນກ່ອນ ທຳຄວາມເຂົ້າໃຈກັນກ່ອນພີ່ນ້ອງເອີຍ ສະໜິດສະໜົມກັນ ໄວ້ເນື້ອເຊື່ອໃຈກັນເນາະ. ໂດຍ. ສິ່ງສຳຄັນກໍຄືຕ້ອງເກີດຄວາມຮັກຄວາມແພງກັນຫັ້ນນະ ແມ່ນບໍ່? ແມ່ນ. ແບບວ່າເວົ້າຖືກອົກຖືກໃຈກັນ ກິນໃຈກັນຫັ້ນນະພີ່ນ້ອງເອີຍ. ນ້ອງມີຜູ້ຊາຍໃນສະເປັກບໍ່? ມັກຄົນເອົາໃຈນ້ອງ. ມັກຄົນເອົາໃຈ ແລ້ວກໍມັກຄົນບໍ່ຈູ້ຈີ້ຈຸກຈິກ ເຂົ້າໃຈນ້ອງ. ແລະເລື່ອງຫຼໍ່ເດ້ ສ່ຳໃດກໍໄດ້ບໍ່ ຫຼືບໍ່ຕ້ອງຫຼໍ່? ບໍ່ຫຼໍ່ຂະໜາດໃດກໍໄດ້? ໂດຍ ບໍ່ຫຼໍ່ຂະໜາດໃດກໍໄດ້ ແບບຂາວດຳ ແຕ່ວ່າສູງກວ່ານ້ອງ. ເອົາພໍສ່ຳບ້ານສ່ຳເມືອງເຂົາເນາະ. ໂດຍ. ແບບວ່າໄປວັດໄປວາໄດ້ເນາະ. ແມ່ນ. ແບບວ່າເຂົ້າສັງຄົມໄດ້ຫັ້ນນະ ພີ່ນ້ອງເອີຍ ບໍ່ເຖິງຂັ້ນວ່າຂີ້ເລ່ຂີ້ລ້າຍ ແລ້ວກໍບໍ່ເຖິງຂັ້ນວ່າຫຼໍ່ລວຍ ຫຼໍ່ເລົາເອົາການເນາະ. ໂດຍ. ແບບວ່າເອົາພໍດີພໍງາມນະ ທີ່ເໝາະສົມກັບນ້ອງຫັ້ນລະເນາະ. ໂດຍ. ເພາະວ່າບໍ່ອາຍຄົນຫັ້ນນະ ເວລາວ່າຄົບໄປຫັ້ນໄປນີ້ ຫຼືວ່າຄວງໄປຫັ້ນໄປນີ້ ພໍໝູ່ບໍ່ເວົ້າບູລີໃສ່ວ່າ ເອີຍ ບໍ່ສົມກັນເລີຍສອງຄົນນີ້ ວ່າແນ່ຫັ້ນນະ ໃຫ້ເຂົາວ່າ ຄືເໝາະສົມກັນດີສອງຄົນນີ້ ຟັງແບບນີ້ມັນກໍແບບວ່າ ມັນກໍດີໃຈເດ້. ໂດຍ. ເນາະ ມັນກໍຊື່ນໃຈ ຄັນວ່າໝູ່ເວົ້າ ເວລາໝູ່ໄປເຫັນມັນກໍ ໂອ້ ສອງຄົນມັນຄືບໍ່ສົມກັນແທ້ ເຂົາວ່າແນວນີ້ ອ້າວ ມັນກໍແບບ ມັນບໍ່ມ່ວນໃນຫູແຫຼະຫັ້ນນະ ເນາະ ບໍ່ມ່ວນໃນຫູ ບໍ່ມ່ວນໃນຈິດໃນໃຈຫັ້ນແຫຼະ ພີ່ນ້ອງເອີຍ. ອ່ະ ພີ່ນ້ອງເອີຍ ບາດນີ້ເນາະ ກະຕາມນັ້ນແຫຼະເນາະ ກະໜ້າຊິເຂົ້າອົກເຂົ້າໃຈແຫຼະ ຫຼັງຈາກທີ່ນ້ອງເພິ່ນກໍໄດ້ເວົ້າໄດ້ຄຸຍໄປແລ້ວເນາະ. ສົງການນີ້ມີເປົ້າໝາຍຢູ່ບໍ່ ນ້ອງຫຼ້າ ຊິໄປທ່ຽວທາງໃດ? ນ້ອງບໍ່ໄດ້ໄປທ່ຽວທາງໃດດອກ ຂາຍເຄື່ອງຊ່ອຍແມ່ນັ້ນແຫຼະ. ກໍຫຼິ້ນກໍຊິຫຼິ້ນຢູ່ນີ້ແຫຼະເນາະ. ໂດຍ. ຕັ້ງແບບວ່າກະພຸຍໂລດ ໄປກາຍມາກໍສາດໂລດ ເພາະວ່າເຮືອນແປທາງຫັ້ນນະ ພີ່ນ້ອງເອີຍ ບໍ່ໄດ້ໄປຫຼິ້ນທາງໃດດອກ ເພາະວ່າຊ່ວງນີ້ມັນກໍແດດ. ແມ່ນ. ບໍ່ຮູ້ສົງການມັນຊິເປັນສົງການແດດບໍ່ ຫຼືຊິມີຟ້າມີຝົນ ອັນນີ້ກໍດີ ຈັ່ງໃດກໍເປັນກຳລັງໃຈໃຫ້ນ້ອງເດີ. ໂດຍ. ເນາະ ເປັນກຳລັງໃຈໃຫ້ ແລ້ວກໍຂໍໃຫ້ສົມຮັກສົມຫວັງຫັ້ນແຫຼະ ໄດ້ເຈີແຕ່ຄົນທີ່ດີ ແລ້ວກໍຈິງຈັງຈິງໃຈ. ໂດຍ. ຄັນເພິ່ນຢາກມາຫຼິ້ນມາທ່ຽວຫາກໍໄດ້ບໍ່? ໄດ້. ຊ່ວງສົງການນີ້ເນາະ. ໂດຍ. ແຕ່ປີໃໝ່ລາວ ປີໃໝ່ໄທນີ້ນະ ພີ່ນ້ອງເອີຍ ຢາກມາທ່ຽວຫານ້ອງເມັນເພິ່ນ ຢາກມາຫຼິ້ນມາຢາມ ຢາກມາເບິ່ງຕົວຈິງ. ໂອ້ ຕົວຈິງງາມກວ່າໃນກ້ອງເດີ ພີ່ນ້ອງເອີຍເນາະ. ຕົວຈິງນ້ອງກໍຊິດູດີກວ່າຢູ່ໃນຮູບໃນກ້ອງນະ ແຕ່ຢູ່ໃນກ້ອງກໍຍັງສ່ຳນີ້ແຫຼະເນາະ. ຕົວຈິງກໍຈັກຊິສ່ຳໃດຫັ້ນແຫຼະ ມາເບິ່ງເອົາ ເບິ່ງເອົາກັບຕາເຈົ້າຂອງ. ອັນນີ້ກໍນີ້ເນາະ ມາສຳຜັດເອົາບັນຍາກາດບ້ານນ້ອງເພິ່ນກໍດີ ເປັນຈັ່ງໃດກໍດີເນາະ. ມີຫຍັງຊິຝາກເຖິງໜຸ່ມໆບໍ່ນ້ອງ? ກໍຢາກໃຫ້ເຂົ້າມາຮູ້ຈັກກັບນ້ອງຫຼາຍໆຄົນ ເພື່ອ ກໍຢາກໃຫ້ທັກມາເນາະ. ໂດຍ. ຢາກໃຫ້ທັກມາ ພີ່ນ້ອງເອີຍ ຢາກຕິດຕໍ່ມາ ແບບວ່າທຳຄວາມຮູ້ຈັກກັບນ້ອງເພິ່ນ ສຶກສາກັນ ສຶກສາດູໃຈເບິ່ງໃຈກັນເນາະ. ໂດຍ. ຄັນວ່າບໍ່ໄດ້ເປັນຊູ້ເປັນແຟນ ກໍນັບຖືກັນເປັນພີ່ເປັນນ້ອງ ພີ່ນ້ອງເອີຍ ເປັນລູກເປັນຫຼານກໍໄດ້ເນາະ. ໂດຍ. ແບບວ່າເຂົາຮຽກວ່າເຮົາບໍ່ມີສິນບໍ່ສະເໝີກັນຫັ້ນນະ ບໍ່ມີວາສະໜາຕໍ່ກັນ ແລ້ວກໍບໍ່ເຄີຍເກັບດອກໄມ້ຮ່ວມຊາດຕັກບາດຮ່ວມກັນມາ ກໍເປັນພີ່ເປັນນ້ອງກັນເບິດເທົ່ານັ້ນແຫຼະ ຮູ້ຈັກກັນເທົ່ານັ້ນເນາະ. ກໍຂໍໃຫ້ນ້ອງເພິ່ນຢູ່ດີມີແຮງ ແລ້ວກໍສຸຂະພາບເຂັ້ມແຂງ ພີ່ນ້ອງເອີຍເນາະ. ໂດຍ. ຢ່າເຈັບຢ່າຈົນ ໃຫ້ລ່ຳໃຫ້ລວຍ ໃຫ້ມີແຕ່ຜູ້ຮັກຜູ້ແພງເນາະ ຊ່ວງເທດສະການປີໃໝ່ເນາະ ທັງຕະຫຼອດປີ ແລ້ວກໍຕະຫຼອດໄປເດີນ້ອງເດີ. ໂດຍ. ເນາະ ຂອບໃຈເດີ. ໂດຍ ເຮົາກໍຊິບໍ່ມີຫຍັງ ພີ່ນ້ອງເອີຍເນາະ ກໍຊິໄດ້ຈົບຄລິບໄວ້ສ່ຳນີ້ແຫຼະເນາະ. ຂອບບຸນຂອບຄຸນ FC ເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍເນາະ ທີ່ເຂົ້າເບິ່ງມາຊົມເດີ. ກໍຝາກກົດໄລກົດແຊກົດຕິດຕາມ ພີ່ນ້ອງເອີຍເນາະ ຮັກແພງແບ່ງປັນກັນຄືເກົ່າເນາະ. ສະບາຍດີນ້ອງ ສະບາຍດີ. ສະບາຍ. ໂດຍ ສະບາຍດີ.